ເຮໂລ ສະບາຍດີທຸກຄົນ. ຮອດມື້ຮອດຍາມລະດູການກິນໜໍ່ຂົມແລ້ວເດີທຸກຄົນ. ໜໍ່ຂົມທີ່ອອກໃໝ່ໆຍາມນີ້ຫັ້ນນະ ຄວາມແຊບ ຄວາມຫອມ ຄວາມຫວານ ບໍ່ໃຫ້ເວົ້າເລີຍເນາະທຸກຄົນເນາະ. ແມ່ແກ້ວຫັ້ນມັກກິນ ກໍຮອດລະດູການຮອດຍາມນີ້ມາເທື່ອໃດລະແມ່ນຕ້ອງໄດ້ຊື້ມາກິນແຫຼະ. ຕອນທີ່ມັນອອກໃໝ່ໆແບບນີ້ ລາຄາກະຊິຄ່ອນຂ້າງສູງແດ່. ອີກເດືອນສອງເດືອນຕໍ່ໜ້າໄປນີ້ ຖ້າມັນມີຫຼາຍໆ ແລ້ວກະລາຄາກະຊິຫຼຸດນ້ອຍຖອຍລົງເນາະ. ເຮັດແນວໃດໄດ້ເນາະ ຂອງເມນູຫາກິນຍາກ ແພງເທົ່າໃດກໍໄດ້ຊື້ມາກິນກໍແມ່ແກ້ວຫັ້ນນະ. ອັນທີ່ຈິງຢູ່ທາງບ້ານແມ່ແກ້ວບໍ່ມີກໍໜໍ່ຂົມນີ້ນະ. ແມ່ແກ້ວກໍຫາກໍໄດ້ມາເຄີຍກິນຕອນໃຫຍ່ນີ້ແຫຼະ ເພາະວ່າໜໍ່ຂົມນີ້ມັນຈະບໍ່ມີທົ່ວໄປເນາະ. ໂດຍສະເພາະກໍຈະມີແຕ່ບາງທ້ອງຖິ່ນ ມີສະເພາະແຕ່ຢູ່ທາງພາກເໜືອ ສ່ວນທາງພາກໃຕ້ກໍຈະແມ່ນບໍ່ມີເລີຍ. ຂະໜາດທາງພາກເໜືອກໍຈະມີບາງເຂດບາງແຂວງ ຈະມີຫຼາຍກໍຢູ່ທາງຊຳເໜືອແຂວງຫົວພັນພຸ້ນແຫຼະເນາະ. ແມ່ແກ້ວຫັ້ນເຄີຍໄດ້ຢູ່ໄດ້ກິນຄັ້ງແລກກໍນຳໝູ່ທີ່ມາຈາກແຂວງຫົວພັນຫັ້ນແຫຼະ ທີ່ເພິ່ນເອົາມາສູ່ກິນ. ພໍໄດ້ກິນແລ້ວກໍແຊບຕິດອົກຕິດໃຈ ກໍເລີຍກິນມາຈົນຮອດຊຸມື້ນີ້ເລີຍ. ແລະສຳລັບໜໍ່ຂົມທີ່ໄດ້ມາມື້ນີ້ເນາະ ກໍຈະນຳມາເຜົາ ເພື່ອຈະໄປກິນກັບແຈ່ວຂ່າ ຫຼືວ່າຜູ້ໃດທີ່ຢູ່ທາງເໜືອເນາະ ມີເມນູເດັດໆ ດີໆ ແຊບໆ ກໍຢ່າລືມຄອມເມັນມາບອກແມ່ແກ້ວແດ່ເດີທຸກຄົນ ວ່າໜໍ່ຂົມນີ້ນອກຈາກເຜົາມາກິນກັບແຈ່ວ ເຮັດແກງເຮັດຂົ້ວແລ້ວຍັງເຮັດເມນູໃດໄດ້ອີກແດ່. ເພາະວ່າສ່ວນຫຼາຍທີ່ແມ່ແກ້ວໄດ້ມາແຕ່ລະຄັ້ງ ນອກຈາກເຜົາກິນກັບແຈ່ວແບບນີ້ແລ້ວກໍນຳໄປແກງ, ບາງຄັ້ງກໍເຜົາຕຳແຈ່ວ, ນອກຈາກນັ້ນກໍບໍ່ຮູ້ວ່າຊິເຮັດເມນູໃດກິນອີກແດ່. ເພາະວ່າມີປີໜຶ່ງເນາະ ທີ່ແມ່ແກ້ວໄປທັດສະນະນຳຫ້ອງການ ກໍຢູ່ໃນຊ່ວງລະດູໜາວແບບນີ້ຫັ້ນແຫຼະ, ໄປທັດສະນະຢູ່ຊຳເໜືອເນາະ, ພໍດີຊ່ວງໜໍ່ຂົມອອກໃໝ່ໆແບບນີ້ເລີຍ. ເຂົ້າຕະຫຼາດໄປເຫັນເພິ່ນໜຶ້ງໜໍ່ຂົມເນາະ ແລ້ວກໍມີແຈ່ວໃສ່ຖົງໃຫ້ນຳ. ພໍໄດ້ຊື້ມາກິນເທົ່ານັ້ນແຫຼະ ປາດຕິໂຕ ຄວາມແຊບ ຄວາມຫອມ ຄວາມຫວານ ບໍ່ໃຫ້ເວົ້າເລີຍ. ແມ່ແກ້ວຫັ້ນຕິດໃຈເນາະ ໄປຢູ່ 3-4 ມື້ກໍກິນເມນູນີ້ທຸກມື້ເລີຍ. ຫຼັງຈາກທີ່ເຜົາໜໍ່ສຸກແລ້ວເນາະ ກໍຈະເອົາໝາກເຜັດຈີ່ເພື່ອກຽມຈະເຮັດແຈ່ວ. ສຳລັບໝາກເຜັດກໍຈະເອົາໝາກເຜັດແຫ້ງແບບນີ້ຫັ້ນແຫຼະ. ຫຼັງຈາກທີ່ຈີ່ໝາກເຜັດແລ້ວກໍມາກຽມຊອຍຂ່າອ່ອນເພື່ອໄວ້ໃສ່ແຈ່ວ. ຫຼັງຈາກທີ່ຊອຍຂ່າແລ້ວກໍມາກຽມຕຳໄດ້ເລີຍ. ບາດນີ້ເອົາໝາກເຜັດລົງໃສ່ຄົກ ຕາມດ້ວຍການໃສ່ເຄື່ອງປຸງລົດ ດ້ວຍເກືອກັບແປ້ງນົວລົງໄປ. ຈະຕຳໝາກເຜັດໃຫ້ແຫຼກດີກ່ອນເນາະ. ຫຼັງຈາກນັ້ນຈະເອົາຫົວຜັກທຽມມາຊ້ອມເພື່ອໃສ່ລົງໄປ. ສຳລັບຫົວກະທຽມເນາະ ກໍຈະໃສ່ກະທຽມນ້ອຍໆແບບນີ້ຫັ້ນແຫຼະ ຈຶ່ງມີຄວາມຫອມດີ. ສ່ວນກະທຽມນີ້ກໍຈະໃສ່ເປັນກະທຽມສົດເລີຍເນາະ. ຫຼັງຈາກທີ່ໃສ່ກະທຽມລົງໄປແລ້ວ ກໍໃສ່ຫົວຂ່າອ່ອນທີ່ເຮົາຊອຍຕຽມໄວ້ມື້ກີ້ຫັ້ນໃສ່ລົງໄປນຳແດ່. ຫຼັງຈາກນັ້ນກໍທຳການຕຳເນາະ, ຕຳໄປຈົນກະວ່າໃຫ້ເຄື່ອງທຸກຢ່າງມັນແຫຼກລະອຽດດີໆພຸ້ນແຫຼະ. ແຈ່ວຂ່າອ່ອນແບບນີ້ຫັ້ນ ເວລານຳມາກິນກັບໜໍ່ຂົມ ຖືວ່າເຂົ້າກັນສຸດໆເລີຍແຫຼະ. ມີໃຜແດ່ທຸກຄົນທີ່ມັກກິນໜໍ່ຂົມກັບແຈ່ວຂ່ານີ້ນະ? ສ່ວນແມ່ແກ້ວຫັ້ນມັກກິນສຸດໆເລີຍໃດ໋. ເວລາກິນແລ້ວຮູ້ສຶກມັນແຊບ ແລ້ວກໍຫັນໃຈໂລ່ງດີຫັ້ນນະ. ໃນທີ່ສຸດກໍແລ້ວແລ້ວທຸກຄົນ ສຳລັບເມນູເຜົາໜໍ່ຂົມກິນກັບແຈ່ວຂ່າ. ສຳລັບເມນູນີ້ເນາະ ຖ້າຢາກກິນໃຫ້ແຊບກໍຕ້ອງກິນກັບເຂົ້າໜຽວຮ້ອນໆ ໜຶ້ງມາໃໝ່ໆ. ສ່ວນແມ່ແກ້ວມື້ນີ້ກໍໄດ້ເຂົ້າໄກ່ນ້ອຍມາບ່າຍ. ເບິ່ງແມ່ເຂົ້າໄກ່ນ້ອຍນະ ເປັນເມັດນ້ອຍໆ ງາມໆ ອ່ອນໆ ເມັດນຸ້ມໆ ລຽນຊາຍຫຼາຍຊະ. ມາເດີທຸກຄົນ ມາຈົກເຂົ້າໜຽວ ບ່າຍແຈ່ວຂ່າອ່ອນ ກິນກັບໜໍ່ຂົມແຊບໆ ນຳແມ່ແກ້ວນຳກັນ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆ ແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.